ະແນກສຶກສາແຂວງຫຼວງນ້ຳທາ ຫ້າມນັກສຶກສາລາວໃນສາທາລະນະລັດປະຊາຊົນຈີນ ພົວພັນກັບໃບກະທ່ອມເດັດຂາດ. ພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ ໄດ້ອອກແຈ້ງການສະບັບເລກທີ 1049/ສກຂ ລົງວັນທີ 8 ມິຖຸນາ 2026 ເຖິງນັກສຶກສາລາວທຸກຄົນທີ່ກຳລັງສຶກສາຢູ່ສາທາລະນະລັດປະຊາຊົນຈີນ. ເນື່ອງຈາກຜ່ານມາ ພົບວ່າມີນັກສຶກສາລາວຈຳນວນໜຶ່ງ ໄດ້ລັກລອບນຳເອົາໃບກະທ່ອມຈາກລາວໄປສາທາລະນະລັດປະຊາຊົນຈີນ ດ້ວຍການພົກພາສ່ວນຕົວ ຫຼື ສົ່ງທາງໄປສະນີ ເພື່ອເສບ ແລະ ແຈກຢາຍ. ທາງພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ ຈຶ່ງໄດ້ເນັ້ນໜັກຂໍ້ຫ້າມ ແລະ ມາດຕະການຄື ໃບກະທ່ອມຄືຢາເສບຕິດ. ລັດຖະບານສາທາລະນະລັດປະຊາຊົນຈີນ ໄດ້ກຳນົດໃຫ້ໃບກະທ່ອມເປັນສານເສບຕິດຜິດກົດໝາຍ ແລະ ເປັນສານອອກລິດເຕືອນປະສາດ, ຖືກຄວບຄຸມຢ່າງເຂັ້ມງວດມາຕັ້ງແຕ່ວັນທີ 1 ກໍລະກົດ ປີ 2024. ອັນຕະລາຍຕໍ່ສຸຂະພາບ. ການເສບໃບກະທ່ອມເປັນເວລາດົນຈະທຳລາຍຕັບຢ່າງຮຸນແຮງ, ເຮັດໃຫ້ຜິດປົກກະຕິທາງຈິດໃຈ, ຮ່າງກາຍຈ່ອຍຜອມ ແລະ ຫາກເສບຮ່ວມກັບເຄື່ອງດື່ມທີ່ມີທາດເຫຼົ້າ ຈະເພີ່ມຄວາມອັນຕະລາຍເຖິງຊີວິດເປັນສອງເທົ່າ. ຂໍ້ຫ້າມເດັດຂາດ. ຫ້າມນັກສຶກສາລາວພົກພາ, ລັກລອບ, ສົ່ງທາງໄປສະນີ, ເສບ ຫຼື ມີໃບກະທ່ອມໄວ້ໃນຄອບຄອງຢ່າງເດັດຂາດ. ໂທດຮ້າຍແຮງ. ຜູ້ໃດທີ່ລະເມີດກົດໝາຍສະບັບນີ້ ຈະຖືກດຳເນີນຄະດີອາຍາຢູ່ສາທາລະນະລັດປະຊາຊົນຈີນ ໂດຍມີໂທດຈຳຄຸກຕັ້ງແຕ່ 3 ປີຂຶ້ນໄປ ຈົນເຖິງຂັ້ນຈຳຄຸກຕະຫຼອດຊີວິດ. ສະນັ້ນ, ຈຶ່ງແຈ້ງໃຫ້ນັກສຶກສາລາວທຸກຄົນ ຈົ່ງມີສະຕິລະວັງຕົວສູງ, ຢູ່ຫ່າງໄກຈາກຢາເສບຕິດ ແລະ ປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ ເພື່ອອະນາຄົດຂອງຕົນເອງ ແລະ ຄອບຄົວ.